ໂດຍ ແນວໃດ ຂ່າວດີເຈົ້າ? ເຈົ້າເຫັນແລ້ວໃນໃນນະ? ຍັງໃດ ໃຜຊິໄປເຫັນເນາະ? ເຂົ້າໄປເບິ່ງນະແມ່. ໂດຍ ຈັກໜ້ອຍຈຶ່ງເຂົ້າໄປເບິ່ງລູກ. ເອົາຂອງຝາກ. ໂດຍ ນີ້ປີ້ງໝູ. ປີ້ງໝູ. ໂດຍ ສອງໄມ້. ນີ້ປີ້ງໝູ. ເອົາ ນີ້ປີ້ງຫຍັງ? ຕຸ້ນໄກ່ເດ້ ຂ້ອຍເຄີຍຊື້ມາໃຫ້. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ທັກທາຍສະບາຍດີກັນຍາມຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ບ່າວແກ້ວກະຢູ່ທີ່ບ້ານໜອງໄຊພາ ມື້ນີ້ກະໄດ້ ພີ່ນ້ອງເອີຍ. ຕອນແລງນີ້ກະມາຫານ້ອງໄຊພາເພິ່ນ ພີ່ນ້ອງເອີຍ. ດົນແລ້ວບໍ່ໄດ້ມາຫາກະໄດ້ ກະມື້ນີ້ກະມີເວລາ ບ່າວແກ້ວກະມາຫາເນາະ ພີ່ນ້ອງເນາະ. ຈັກເພິ່ນຢູ່ບໍ່ເນາະ ພີ່ນ້ອງ. ກະເບິ່ງກະເພິ່ນກະເປີດປະຕູຢູ່ ພີ່ນ້ອງເອີຍ ປະຕູນ້ອຍປະຕູໃຫຍ່ ພີ່ນ້ອງເອີຍ ກະໄດ້. ສະເພາະປະຕູໃຫຍ່ລາວກະເປີດໄວ້ແລ້ວ ພີ່ນ້ອງເອີຍ. ຈັກເພິ່ນຢູ່ບໍ່ ຍັງບໍ່ຮູ້ເນາະ. ບ່າວແກ້ວກະຊິໄປເບິ່ງເນາະ ພີ່ນ້ອງເອີຍ. ແລ້ວກະບ່າວແກ້ວກະຊື້ຂອງຝາກໃຫ້ເພິ່ນ ມີເຂົ້າ ມີປີ້ງໝູ ພີ່ນ້ອງເອີຍ ແລ້ວກະມີຕຸ້ນໄກ່ ພີ່ນ້ອງເອີຍ ກະໄດ້. ແລ້ວກະມາຝາກ ຊື້ຝາກເພື່ອເພິ່ນກິນມື້ແລງ ພີ່ນ້ອງເອີຍ. ແລ້ວກະຕື່ນມື້ອື່ນເຊົ້າ ແລ້ວກະໄປໃຫ້ເພິ່ນກິນເນາະ ພໍ່ແມ່ພີ່ນ້ອງເອີຍ ກະໄດ້. ໂອເຄ ພໍ່ແມ່ພີ່ນ້ອງເອີຍ ກະໄປເບິ່ງໄປຊົມນຳກັນ ຈັກນ້ອງເພິ່ນຢູ່ຫຼືບໍ່ ຍັງບໍ່ຮູ້ເນາະ ພີ່ນ້ອງເອີຍ. ກະປະມານລາວຢູ່ຢູ່ເນາະ ພີ່ນ້ອງເນາະ ກະໄດ້ເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະໄດ້ ໄປເບິ່ງນຳກັນກະໄດ້. ເບິ່ງເຮືອນຊານຂອງນ້ອງນີ້ກະສະອາດງາມຕາຢູ່ ພີ່ນ້ອງເອີຍ ກະໄດ້. ເຖິງບ່າວແກ້ວບໍ່ໄດ້ມາກະ ທາງນ້ອງບີເພິ່ນກະໄດ້ມາຢູ່ ພີ່ນ້ອງເອີຍ. ໂທ້ ພີ່ນ້ອງ ໄປຫານ້ອງກ່ອນເນາະ. ໄຊພາ ໄຊພາ ຢູ່ບໍ່? ເອີ້ນຫາເພິ່ນໄດ໋ ພີ່ນ້ອງເອີຍ ກະໄດ້. ຢູ່ບໍ່? ອ້າວ ເຮັດອີ່ຫຍັງຢູ່? ສະບາຍດີ. ໂດຍ ສະບາຍດີປ້າລຸງ. ເຮັດຫຍັງຢູ່ລະ? ໜຶ້ງເຂົ້າ. ແພງເດ້ ຄ່ຳມາກະຮູ້ຈັກໜຶ້ງເຂົ້າ. ຕອນນີ້ຈັກໂມງແຫຼະ? 5 ໂມງ. 5 ໂມງແລ້ວບໍ່? ເອົ້າ ຖາມຄືນມື້ນີ້. ອໍ ຍັງບໍ່ທັນຫຼິ້ນໂທລະສັບເລີຍໃດ໋. ຍັງບໍ່ທັນຫຼິ້ນໂທລະສັບບໍ່? ໂດຍ ໂດຍ 5 ໂມງເພິ່ນວ່າ ພີ່ນ້ອງເອີຍ. ໜຶ້ງເຂົ້າບໍ່? ໂດຍ. ໃກ້ຊິສຸກແລ້ວບໍ່? ໂດຍ. ມື້ນີ້ຂ່າວດີເລີຍ. ມື້ນີ້ຂ່າວດີ ຂ່າວດີແນວໃດ? ຂ່າວດີນະ. ໂດຍ ແນວໃດ ຂ່າວດີເຈົ້າ? ເຈົ້າເຫັນແລ້ວໃນໃນນະ? ຍັງໃດ ໃຜຊິໄປເຫັນເນາະ? ເຂົ້າໄປເບິ່ງນະແມ່. ໂດຍ ຈັກໜ້ອຍຈຶ່ງເຂົ້າໄປເບິ່ງລູກ. ເອົາຂອງຝາກ. ໂດຍ ນີ້ປີ້ງໝູ. ປີ້ງໝູ. ໂດຍ ສອງໄມ້. ນີ້ປີ້ງໝູ. ເອົາ ນີ້ປີ້ງຫຍັງ? ຕຸ້ນໄກ່ເດ້ ຂ້ອຍເຄີຍຊື້ມາໃຫ້ເຈົ້າກິນຕະຫຼອດເດ້. ໂດຍ ແລ້ວກະເຂົ້າ. ກຳລັງໜຶ້ງເຂົ້າ. ເຂົ້າອ້າຍກະຊື້ ເພາະວ່າຄິດວ່າເຈົ້າບໍ່ໄດ້ໜຶ້ງເຂົ້າ. ມີຢູ່ປີ້ງໄກ່. ປີ້ງໄກ່ ໃຜຊື້ມາໃຫ້? ອ້າຍພັດໄຊ. ອ້າຍພັດໄຊ. ລາວກໍເລີຍ ໂດຍ ໄປເຂົ້າໄປເບິ່ງຂ່າວດີກ່ອນ. ຂ່າວດີກ່ອນ ໄປ ໄປ. ເອົາຂອງກິນໄປໄວ້ຢູ່ ໂດຍ ຂ້າງລ່າງກ່ອນ. ໂດຍ ໄປໆ ພີ່ນ້ອງເອີຍ ເຂົ້າໄປເບິ່ງຂ່າວດີ. ບໍ່ໄດ້ຕາກແດດຕາກຝົນຕິບັດນີ້ເນາະ. ໂດຍ ປາຕິໂທ ອັນນີ້ບໍ່ຂ່າວດີເຈົ້າ? ໂດຍ. ໂອ້ ມີຕູ້ໄວ້ຂອງກິນ ຖ້ວຍ ພີ່ນ້ອງເອີຍ. ໃຜຊື້ມາໃຫ້ລູກ? ອ້າຍພັດໄຊ ກັບບ່າວບີ. ໂອ້ ໂດຍ ຍິນດີນຳເພິ່ນເດີ ຂອບໃຈຫຼາຍໆ ທາງບ່າວພັດໄຊ ແລ້ວກະບ່າວບີເດີ ທີ່ເມດຕາໃຫ້ນ້ອງເພິ່ນມີຕູ້ເນາະ ພີ່ນ້ອງເອີຍ ຕູ້ໄວ້ຖ້ວຍໄວ້ບ່ວງ ແລ້ວກະຂອງກິນເນາະ ເຂົ້ານ້ຳ. ນີ້ ເນາະພີ່ນ້ອງ. ມີຫຍັງອີກຢູ່ຫັ້ນກໍໄດ້? ໂອ້ ຕູ້ ມີຮອດເລັດຊັກ. ໂອ້ ງາມອີ່ຫຼີຕູ້ເຈົ້າເນາະ. ມີສີ ມີເລີບ ເລີບຢູ່ພີ່ນ້ອງເອີຍ ກ້າຫົວໃຈ. ມີຫຍັງອັນນີ້? ພັດລົມ ພັດລົມກໍມີ. ນີ້ ໂອ້ ມີຮອດ ຈະລ້ຽວໄປທາງຫຼັງຢູ່ກ່ອນ ໂຕະນັ່ງເບິ່ງ ທາງຫຼັງ ທາງຫຼັງ. ໂອ້ ມີເຫາະ ມີຄັກເດ້ນີ້ກໍໄດ້. ໂອ້ຍ ຂອບອົກຂອບຄຸນຫຼາຍໆເດີ ບ່າວບີ ບ່າວພັດໄຊ. ໂດຍ ມີຮອດກະປອກກະເປົາ ມີ. ອັນນີ້ຄືຮ້ານອາຫານເດີ ຄືຮ້ານຂາຍເຄື່ອງເລີຍເນາະ. ນີ້ ອີຫຍັງອັນນີ້? ໂຮງຮຽນ ກະເປົາໄປໂຮງຮຽນ. ໂດຍ ເຈົ້າຊິໄປໂຮງຮຽນບໍ່? ຈັກໜ້ອຍ ມີພັດລົມ ທາງບ່າວພັດໄຊກັບບ່າວບີ ບີມາຊື້ມາໃຫ້ນ້ອງ. ແລ້ວກະມີຕູ້ ພີ່ນ້ອງເອີຍ ຕູ້ເອົາໄວ້ແບບໄວ້ເຄື່ອງຫັ້ນນະ ເຄື່ອງກະບໍ່ແມ່ນປະເພດເຄື່ອງນຸ່ງດອກ ແບບປະເພດບິກຊໍບໍຕ່າງໆເນາະ. ແລ້ວກະເຄື່ອງທີ່ໄວ້ຂອງກິນກໍໄດ້ ອັນນີ້ແບບເຮັດຂອງກິນອີ່ຫຍັງກໍໄດ້ເນາະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກະໂຕະ ໂຕະສອງສາມຊັ້ນ ພີ່ນ້ອງເອີຍ. ໂອ້ ມີມຸ້ງອີກ ກາງນອນແລ້ວ ກາງນອນເລີຍບັດນີ້ເນາະ ສະບາຍບັດນີ້. ນີ້ເດີ ອັນນີ້ ກາງນອນເລີຍ ກາງເປັນຢູ່ບໍ່? ໂອ້ ໃຊ້ມືລະດັບເທບໄດ້ກາງ ໄດ້ບໍ່? ໂອ້ ມັນຍາກແທ້ ດຶງຍາກບໍ່ເຈົ້າເຕ້ຍ? ຍາກ ບໍ່ຍາກ. ໂດຍ ໂດຍ ພີ້ມັນຕ້ອງໃຫ້ດຶງຮອດນີ້. ດຶງແບບໃດຫັ້ນນະ? ອັນນີ້ໂຕດຶງຊາຍໂຕນີ້ຂຶ້ນມາພີ້. ໂດຍ ນີ້ວິທີດຶງນີ້ ມາ ເຫັນແລ້ວ ອ້າຍຊິບອກວິທີດຶງເດີ ນີ້ ຢູ່ຊື່ໆນີ້ ໂດຍ ດຶງຕ້ອງໃຊ້ກຳລັງ ເບິ່ງແປ້ງກ່ອນນີ້ ໃຫ້ມັນຄື ເດ້ ໂອ້ຍ ໂອ້ຍ ເດ້ ຫູຂາດເດ້ ແລ້ວກໍດຶງໂຕຂຶ້ນມາສຸດເລີຍຫັ້ນນະ. ຕຶບ ມານີ້ມາ ແລ້ວອັນນີ້ ວ້າຍ ເຂົ້າມາເຮົາ ເອົາເຂົ້າມາເລີຍ. ກວບເລີຍ ເບິ່ງໆ ບໍ່ ມື້ແລງຈຶ່ງກວບກໍໄດ້ເດີ. ກາງປາແມ່ກໍໄດ້ ບໍ່ແກ້ວ ມື້ແລງຈຶ່ງກາງ ກະຊິກາງຕອນນີ້ ກາງຕອນນອນລະວ່າ ກາງ ມີຕັດເລັບ ໂດຍ ຕັດເລັບ ມີຮອດຕັດເລັບ ມີຕັດເລັບ ພີ່ນ້ອງເອີຍ. ໄຂເບິ່ງດູ ໄຂເບິ່ງດູ ແຕ່ລະອັນນະ ແຕ່ລະເລັດສັກ ເປົ່າ ເປົ່າ ເອົາລຸງ ເປົ່າ ເບິດ ເປົ່າ ລຸງກໍໄຂໄດ້ຢູ່ຕິ? ໄດ້ຢູ່ ໄດ້ເນາະ. ໄປເບິ່ງທາງນ້ອງ ຫ້ອງນ້ອງບຸນທະວີກໍມີບໍ່? ອັນນີ້ແມ່ນຫຍັງອັນນີ້? ຖັງຂີ້ເຫຍື້ອ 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 ບໍ່ແມ່ນ ຖັງຂີ້ເຫຍື້ອ ຄັກຢູ່ນີ້. ກະຕ່າ ກະຕ່າໄວ້ໃສ່ ໄວ້ແບບປະເພດເກີບອີ່ຫຍັງກໍໄດ້ ພໍ່ແມ່ພີ່ນ້ອງເອີຍ ໃສ່ເກີບ. ອັນນີ້ບ່ອນໄວ້ເກີບ ນີ້ບ່ອນໄວ້ເກີບເນາະ. ອັນນີ້ກະພັດລົມບໍ່? ໂດຍ ພັດລົມ ສອງອັນ ສອງອັນ ພັດລົມ ກະຕ່າ ກະຕ່າ ອັນນີ້ກະຕ່າໃສ່ຂີ້ເຫຍື້ອໄດ້ ໃສ່ຂີ້ເຫຍື້ອບໍ່? ໃສ່ເຄື່ອງກໍໄດ້. ອັນນີ້ອ້າຍບີບອກວ່າໃສ່ຂີ້ເຫຍື້ອ. ໂດຍ ກໍຄັກອີ່ຫຼີ ໄດ້ຫ້ອງ ໄດ້ຫ້ອງ ມີແຕ່ຢ່າງດຽວຫ້ອງ ມີແຕ່ຢ່າງດຽວ. ອັນນີ້ຫ້ອງນ້ອງບຸນທະວີ. ໂດຍ ໂອ້ ຄັກອີ່ຫຼີແບບນີ້ ແລ້ວມານອນເດິກໄດ້ມື້ຄືນນີ້. ໂດຍ 10 ໂມງ ມື້ຄືນນີ້. ຂ່າວດີນຳໃຜໂຕນີ້? ອັນນີ້ອ້າຍບີ ອ້າຍບີບໍ່? ໄດ້ລາຄາ ລາຄາເທົ່າໃດ? ເພິ່ນໄດ້ບາດ ລາຄາ 680,000 ພີ່ນ້ອງເອີຍ 680,000. ແພງເຕີບ ແພງເຕີບ. ຫາເງິນຍັງບໍ່ໄດ້ ຫາເງິນຍັງບໍ່ໄດ້ເນາະ. ໄມ້ບີກະເຮົາຕ້ອງຢອດ ເຮົາຕ້ອງເກັບໂຮມເງິນໄວ້ກ່ອນ ເອົາເງິນໄວ້ໄປຫຼິ້ນພຸ້ນ ເງິນຍັງບໍ່ມີ ເງິນໄປຫຼິ້ນພຸ້ນ ບ້ານຜູ້ສາວ. ໂດຍ ເງິນໃຜຍັງບໍ່ມີ? ເງິນເຮົານີ້ແຫຼະ. ອັນນີ້ຫາກະຊື້ມາບໍ່? ໂດຍ ຊື້ອັນນີ້ ພອຍທູ ແຕ່ດົນແຫຼະ ແຕ່ດົນແລ້ວບໍ່? ຄັກໆໆ ອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ທາງນ້ອງເພິ່ນກະເປີດໄຟ ບາດນີ້ເປີດໄຟ ເປີດໄຟຂ້າງໃນ ມັນມືດແລ້ວ. ປັກໄຟ ຜູ້ເຮົາໄປສາກແບັດອີກ ສາກແບັດ ເອົາເຂົ້າມາ. ລະວັງໄດ້ຈັບປັກໄຟ ໃຫ້ມັນຈັບຕົວນີ້ເດີ ນີ້ບໍ່ຈັບຕົວນີ້. ໂດຍ ຄືບໍ່ຕໍ່ໃໝ່? ມື້ອື່ນອ້າຍຊິຕໍ່ໃຫ້. ໄປພາຍນອກກ່ອນກໍໄດ້. ເປັນຈັ່ງໃດ? ນີ້ມັນຍາວ ຍາວບໍ່? ຄືບໍ່ເຫັນຮຸ່ງຫຳ? ໂອເຄ ໂອ້ ແຈ້ງຄັກອີ່ຫຼີພີ່ນ້ອງເອີຍ ກໍໄດ້ ໄປເບິ່ງຂ້າງຫຼັງ ໄປເບິ່ງຫວດເຂົ້າເຮົາໄດ້ບັດນີ້ເດີ ສຸກແລ້ວບໍ່? ຈັ່ງຊີ້ລະວ່າ ຮູ້ຈັກໜຶ້ງເຂົ້າໜຶ້ງນ້ຳ ຄ່ຳມາກໍໄດ້. ເບິ່ງ ຢ່າອັດແຮງເດ້ ມັນໜີບເດ້ນະ. ໄດ້ແລ້ວ ໄປ. ເປີດບໍ່ແມ່ນແຫຼະ ດອກໄຟຕົວນີ້ ດອກໄຟຕົວໃດ? ປຶ້ມ ປາໂທ້ ສຸກແລ້ວບໍ່? ຊິກເປັນບໍ່? ບໍ່ຍາກ ບໍ່ຍາກ ມັນຍັງບໍ່ສຸກຄັກຕິນີ້. ໜຶ້ງອີກ ໜຶ້ງອີກ ນັ້ນເດ ໃຫ້ທາງຂອບທາງກາງມັນສຸກ ທາງຂອບມັນສຸກບໍ່ແລ້ວ ຍັງແຕ່ທາງກາງ ຍັງແຕ່ທາງກາງ. ແລ້ວເຮົາຈຸດອີຫຍັງກີ້ນີ້? ອ້າວ ໄຟຍັງບໍ່ມອດຕິ? ໄຟບໍ່ມອດ ເອົາໄວ້ຫັ້ນລະ ຈຸດຂີ້ເຫຍື້ອຖືກ ກິນເຂົ້າເຮົາພໍດີ ບໍ່ເຂົ້າບໍ່ແຊບເລີຍ. ກິນເຂົ້າບໍ່ແຊບເນາະ. ໜຶ້ງເຂົ້າເອງກໍເປັນແລ້ວເນາະ ມື້ນີ້ເນາະ ຄ່ຳມາແລ້ວກະ ຊ່ຳນີ້ເຮົາໜຶ້ງເຂົ້າແລ້ວ ຊ່ຳນີ້ສຸກ ຊ່ຳນີ້ສຸກ. ເປັນຈັ່ງໃດທາງພໍ່ຊ່າງບໍ່ໄດ້ໂທຫາບໍ່? ບໍ່ ໂທຢູ່ ໂທສອງສາຍ ໂທສອງສາຍພຸ້ນ. ເຮົາກໍເລີຍຄາວຽກ ເຂົາບໍ່ນຸ່ງມາຖ່າຍຄລິບ ເຮົາກໍເລີຍຢູ່ ເຮົາກໍເລີຍນັ່ງຖ້າ ເຮົາກໍເລີຍນັ່ງຫຼິ້ນ ເຂົາບໍ່ນຸ່ງ ບ່າວນຸ່ງ ໂດຍ ໃຜແດ່ມາ? ບ່າວນຸ່ງ ຈັກບ່າວຫຍັງ ເຮົາກໍລືມຊື່ແລ້ວແຫຼະ ຈັກໜ້ອຍໂທຫາໂລດ ບ່າວນຸ່ງຈັກໜ້ອຍ. ໂດຍ ລາວຍັງຊິມາບໍ່? ບໍ່ ລາວວ່າໂທຫາລາວ ລາວຢູ່ບ້ານບໍ່ໄກໆນີ້ລາວ. ໂດຍ ມີບ່າວຫຍັງກໍມານະ ຫາກະວ່າຄັ້ງແລກເພິ່ນວ່ານະ. ເຮົາລືມຊື່ລາວ ລືມ. ລາວມີຢູ່ເພຈລາວ. ລາວມາສອງເທື່ອແລ້ວບໍ່? ບໍ່ ນ້ອງມາສອງເທື່ອແລ້ວ ລາວມາເທື່ອດຽວ. ລາວມາເທື່ອດຽວ. ນ້ອງມາດຸເດີ ຫຼືວ່າຢ້ານມື້ອື່ນມື້ນີ້ມາອີກ. ໂດຍ ອາບນ້ຳແລ້ວບໍ່? ຍັງ ຍັງ. ເອີ ອ້າຍບີເມືອແລ້ວ ອ້າຍບີວ່າບອກອາບນ້ຳແລ້ວເຈົ້າກໍມາເລີຍບັດນີ້. ຈັກໜ້ອຍອາບນ້ຳເດີ. ໂດຍ. ກິນເຂົ້າແລ້ວລະອາບນ້ຳນອນ. ອາບແລ້ວໄດ໋ອ້າຍ. ວ່າອາບແຕ່ເວັນແທ້ຫວາ? ກໍບໍ່ໄດ້ເວັນແຫຼະ. ກ່ອນຊິມາພີ້ ອ້າຍກໍອາບນ້ຳກ່ອນ ແລ່ນມາ. ໂດຍ ເຮົາກໍຈະໜ້ອຍ ຕົ້ມນ້ຳອາບແລ້ວ ມື້ນີ້ມັນໜາວ ບໍ່ໄຫວເດ້ ຕົ້ມນ້ຳອາບເນາະ. ບາງເທື່ອອາບນ້ຳເຢັນເລີຍ ອາບນ້ຳດິບໆ ມັນອຸ່ນ ເຮົານອນແລ້ວ. ອາບຢູ່ພຸ້ນເລີຍ. ອາບ ບາງເທື່ອເຂົ້າຫ້ອງນ້ຳ ບາງເທື່ອອາບຢູ່ພຸ້ນເລີຍ. ອາບຢູ່ພຸ້ນຫັ້ນແຫຼະຄັກ ຈວບໆ ສາມໂອ້ ແປດກໍໂອ້ ໄປແລ້ວແຫຼະ ໜາວ. ໜາວເນາະ. ອ້າວ ຫ້ອງນ້ຳບໍ່ມີສີທາ ຫ້ອງນ້ຳຕົວນີ້. ມັນເປັນຫຍັງ? ບໍ່ມີສີທາ. ບໍ່ມີສີທາ. ອ້າຍກໍຍັງຄົ້ນຄວ້າຢູ່ດຽວນີ້ສີ. ເຮົາຕ້ອງໂຮມເງິນໄວ້. ແມ່ນ ເຮົາໂຮມເງິນໄວ້ເນາະ ສອງພີ່ນ້ອງເຮົາເນາະ. ໂດຍ. ໂຮມເຮົາກໍຊື້ບັດນີ້ ຊື້ເຮົາມາທາ. ເຮົາຕ້ອງຫາກະປຸກໝູມາສ້າງ ຕ້ອງໂຮມໄວ້ ຢອດໄວ້ປະມານ. ຢາກໄດ້ກະປຸກໝູບໍ່? ເຮົາມີແລ້ວ. ມີແລ້ວບໍ່? ໂດຍ ຍັງຢູ່ປຸກໜ້ອຍໜຶ່ງ. ເຕັມແລ້ວບໍ່? ຍັງ. ຫັ້ນ. ຢອດມື້ນີ້ 150,000 ເລີຍ. ມື້ນີ້ 150,000 ແລ້ວບໍ່? ແສນ 150,000 160,000 ລະຕິ? 160,000 ລະ. ໂອ້ ຄັກເລີຍ ຄັກເລີຍ ຢອດມື້ນີ້ 150,000 160,000 ເລີຍເນາະ. ຫຽດ 170,000 ນີ້ 5,000 ກີບ. 170,000 5,000 ກີບ. ໂດຍ ພໍດີເລີຍ 170,000. ມື້ອື່ນເຊົ້ານີ້ເຮົາຊິເຮັດຫຍັງມື້ອື່ນເຊົ້າ? ບໍ່ມີ ເອີ ຮູ້ແລ້ວ ວຽກເຮັດມື້ອື່ນເຊົ້າ. ຮູ້ບໍ່? ມີຫຼາຍຢູ່. ວຽກຫຍັງລະ? ສະດິນ. ສະດິນ. ໂທຖາມຫົວໜ້າກ່ອນ ໂທຖາມອ້າຍພັດໄຊ ບໍລີກ່ອນ ຖາມລາວສະດິນລົງ ໂທຖາມລາວບັດນີ້ຕອນແລງ ຖາມລາວບໍລີສະ ໃຫ້ເຮົາສະລົງບໍ່? ເອີ ເຮົາກໍສະດິນ ເອີ ບໍລີບອກ ຄັນມີເວລາແຫຼະ ລາວບອກໃຫ້ຄູນດິນນີ້ນະ ບໍ່ໃຫ້ ໂອເຄ ໂອເຄ ກັນເປື້ອນ ບາດຝົນຕົກແລ້ວຢ້ານນ້ຳມັນຊອກໄປ. ແນວມາແລ້ວນີ້ ຕ້ອງໄດ້ເທກັນເປື້ອນເດ້ນີ້. ເທກັນເປື້ອນແລ້ວ ແລ້ວຕ້ອງເອົາດິນມາໃສ່ໃຫ້ມັນພຽງ ບໍ່ໃຫ້ນ້ຳພັດໄປ ໃຫ້ນ້ຳພັດດິນໄປ ຍາມຝົນຕົກແຮງ. ບໍ່? ລາວບອກ ຢ້ານດິນ ຢ້ານນ້ຳມັນຊອກດິນໄປເບິດ. ລາວບອກຈັ່ງຊັ້ນບໍ່? ໂດຍ. ລາວບອກດົນແລ້ວ. ລາວບອກດົນແລ້ວເນາະ ຄັກເລີຍ ຄັກເລີຍ. ມື້ອື່ນເຮັດເລີຍ ມື້ອື່ນ. ມື້ອື່ນເຮັດເນາະ ເຮົາກໍຈັດການໂລດແຫຼະມື້ອື່ນ. ເອີ ເຮົາຕ້ອງຕື່ນແຕ່ເຊົ້າມື້ນີ້. ໂດຍ ໂດຍ. ມື້ອື່ນເຊົ້າຕ້ອງຕື່ນແຕ່ເຊົ້າ 5 ໂມງ. ນອນ 9 ໂມງກໍພໍແລ້ວມື້ນີ້ ຕ້ອງຕື່ນແຕ່ເຊົ້າ. ບໍ່? ແຕ່ລະມື້ເຮົານອນຕື່ນແຕ່ບ່າຍໂມງ ບາງມື້ກໍ 10 ໂມງຈັ່ງໄດ້ຕື່ນ ນອນເດິກ. ນອນເດິກ. ແມ່ສຸກກໍເຊັດ ບາງມື້ກໍນ້ອງເຮົາໂທມາ. ບໍ່? ເປັນຫຍັງຄືນອນເດິກ? ເຂົາໂທແລ້ວກໍຕ້ອງເວົ້ານຳເຂົາ ແລ້ວກໍຕ້ອງໄດ້ນອນເດິກ. ຄືພໍ່ເຮົາວ່າຢາກນອນແລ້ວເດີ ເຂົາກໍບອກນອນໂລດ ນອນໂລດ ຈັກໜ້ອຍກໍໂທມາ ແມ່ສຸກກໍ. ເອົ້າ ລາວຄິດຮອດເຈົ້າເດ້. ຮະ? ແມ່ສຸກລາວຄິດຮອດເຈົ້າໃດ໋. ໂດຍ. ແຕ່ລະເທື່ອ ຄືຕອນນັ້ນເຈົ້າໄປຫຼິ້ນເດ້ ເຈົ້າໄປຕອນເຂົ້າດາວບໍ່ ຫຼື? ໂດຍ ເຂົ້າດາວເຮົາກໍໄປ ມີໝູ່ເດ້. ແມ່ນ. ຢູ່ບ້ານລາວ ຢູ່ເສຍເຂົ້າໂຮງຮຽນ. ລາວກໍໂທນຳ ໂທມາຫາອ້າຍ ໃຫ້ອ້າຍໂທຫາເຈົ້າມື້ນີ້ ລາວວ່າຄິດຮອດແຮງ ເປັນຫ່ວງລາວວ່າ. ບາງເທື່ອເຮົາກໍຊິໄດ້ເຂົ້າໂຮງຮຽນຢູ່ບ້ານລາວພຸ້ນແຫຼະ. ບ້ານແມ່ສຸກນະ. ໂດຍ. ບາງເທື່ອເຮົາກໍຊິໄດ້ເຂົ້າຢູ່ພຸ້ນແລ້ວ. ກະເຂົ້າ ກະຢູ່ໃສກະໄດ້. ເຮົາບໍ່ຢາກເຂົ້າຢູ່ພຸ້ນ ເຮົາມີໝູ່ເດ້ຢູ່ພຸ້ນ. ມີແລ້ວບໍ່? ມີແລ້ວ ບັກຫຼາຍໆໜຶ່ງຢູ່ນະ. ຫຼາຍສ່ຳໃດ? 10 ຄົນແຫຼະ ໝູ່ຢູ່ພຸ້ນນະ. 10 ຄົນແຫຼະ. ໂດຍ. ໂອ້ ເຮົາໄປອີກຢ້ານ 12 13 ພຸ້ນແຫຼະ. ໄປອີກຢ້ານ 12 13. ເຮົາບໍ່ໄດ້ຢູ່ ເຮົາໄປມື້ແລກໄດ້ມື້ເຂົ້າດາວນະ. ໂດຍ. ແປັບດຽວ ເຮົາຍ່າງເລາະຫຼິ້ນ ເຮົາຍ່າງຫຼິ້ນໂທລະສັບ ເຮົາຍ່າງຄືບໍ່ເຄີຍຄິດວ່າ ເຮົາກຳລັງກິນຂະໜົມອົມ ແລ້ວເຂົາຖາມວ່າເຂົາຮູ້ ເຂົາວ່າເປັນ FC. ເປັນ FC. ໂດຍ. ເປັນ FC. ໂອ້ ຈັກເຂົາມາຮູ້ຕອນໃດວ່າເຮົາກຳລັງຍ່າງຢູ່ ເຂົາວ່າ FC ເຈົ້າໃດ ເຂົາວ່າ. ບໍ່? ໂດຍ. ໂອ້ ສະແດງຄົນດັງເຕີບເນາະ. ເບິ່ງມາດູບັດນີ້ ສຸກແລ້ວຕິບັດນີ້. ເປີດເທື່ອໝໍ້ ເປີດປຶ້ມ ສຸກ. ຊິກບາດນີ້ ໄດ້ແລ້ວ. ຍັງບໍ່? ບໍ່ ມັນເປັນນຳເຂົ້າ ເຂົ້າຕິດ ຮຽບຮ້ອຍ ຮຽບຮ້ອຍ ອັນນີ້ ຈຶບ ຈຶບ ຊິກແລ້ວອຸ່ນໄໝ ຊິກແລ້ວໃຫ້ເຂົ້າສຸກ ໃຫ້ຕົວນີ້ມັນອ່ອນຄັກກ່ອນ ໄດ້. ໜາວເນາະ. ໜາວ ຢູ່ຫ້ອງເຮົານະຊິບໍ່ໜາວ ເຮົາເປີດພັດລົມແລ້ວມື້ແລງມັນໜາວ ໂອ້ຍ. ເປີດແລ້ວໄດ໋ພັດລົມ. ເຈົ້ານະ? ແມ່ນ. ເຈົ້າ ເຮົາບໍ່ມັກ ມັນເຢັນ. ເຢັນອີ່ຫຼີໃດ໋. ເຮົາຕ້ອງເປີດໃກ້ໆພັດລົມ ເຂົ້າໄປມັນເຢັນເນາະ. ບໍ່? ເຮົາໂຫຼດເກມມາຫຼິ້ນແລ້ວ. ເກມຫຍັງ? ເກມ Free Fire. ເກມ Free Fire. ໂອ້ ເຮົາໃຫ້ວ່ານ້ອງຕັ້ງໃຫ້ ເນັດເຮົາເບິດ 2 ບັດ ເຮົາເຕີມບັດ ເບິດ 2 ບັດເລີຍ ເພື່ອຊິໂຫຼດໄດ້. ອ້າຍແນະນຳ ບໍ່ຈຳເປັນຫຼິ້ນກໍໄດ້ເກມ ຫຼິ້ນສ່ຳໃດສ່ຳໜຶ່ງກໍພໍ. ເຮົາຫຼິ້ນໜ້ອຍດຽວເກມ. ໂດຍ ໃຫ້ນ້ອງນະຫຼິ້ນແບບ ບໍ່ແມ່ນໃຫ້ຫຼິ້ນ ໃຫ້ນ້ອງນະແອບອ່ານໜັງສື ແອບຂຽນໜັງສື ໂຕໃຫ້ມັນ ໂຕຊິມີຄຸນນະພາບໃຫ້ເຮົານະ ເຮົາຕ້ອງເຮັດເອົາ. ເລື່ອງເກມນີ້ມັນເຮັດໃຫ້ເຮົາເສຍຄົນ ບັດເຮົາຕິດໄປຫັ້ນນະເດີ. ຄືອ້າຍນະບໍ່ມັກເດ້ເກມນະ ບໍ່ມັກຈິກດິເລີຍ ອີ່ຫຼີ ອ້າຍບໍ່ມັກຈິກດິເກມ. ມີແຕ່ວ່າເຮົາຝຶກຝົນຕົວເອງວ່າ ແບບໃດອາດຈະເປັນ ມັນມີຜົນດີຕໍ່ເຮົາ ເຮົາຕ້ອງເຮັດຕະເດີ ເຫັນບໍ່? ຄືບົດຮຽນນີ້ເຮົາອ່ານໄດ້ ເຮົາໄປໃສເຮົາກໍໄດ້ ເພື່ອບໍ່ໃຫ້ໝູ່ໂລບໝາກໂລບຜາໄດ້. ຈະໄດ້ໄປເຮັດງານບ່ອນນີ້ ໝູ່ຕົວະໄດ້ສາ ເງິນກໍບໍ່ຮູ້ ບໍ່ຮູ້ອີໂໜອີເໜ ມັນ ເອົາໄກ່ເຂົ້າເຮືອນ ໄກ່ຊິເຂົ້າໄປຂີ້ ອັດປະຕູ ອັດເລີຍ ອັດເລີຍ. ໂອ້ ມັນລົງບ່ອນນອນ. ເຮົາບໍ່ຢາກໃຫ້ມັນເຂົ້າມາ. ບໍ່ຢາກໃຫ້ມັນເຂົ້າມາ. ຢ້ານມັນຂີ້ໃສ່. ບໍ່? ມື້ແລງຕ້ອງລັອກເບິດເລີຍເປີດປະຕູ. ເອີຍ ນ້ອງແມວກໍຢູ່ພຸ້ນ ແຕ່ນ້ອຍຈຶ່ງເກືອ ເກືອອາຫານຫຼູໄດ໋ແມວນ້ອຍເອງ. ຫຼູເນາະ. ບໍ່ ສົມຊື່ມັນບຸນມີ. ບໍ່? ຊື່ບຸນມີບໍ່ນີ້? ໂດຍ ສົມຊື່. ພໍ ຊື່ບຸນມີ. ສົມຊື່ເນາະ ບຸນມີ. ບຸນມີ ບຸນທະວີ ສາຍຟ້າ. ແມວນ້ອງເຮົາບຸນມາແຮ່ງກະເຕັກອັນນະ ແຮ່ງກະເຕັກກວ່າເກົ່າ. ໂຕແມ່ອັນນະຊ້ຳເກີນເລີຍ ຈະບຸນມີ. ບໍ່? ໂດຍ. ຊື່ບຸນມາບໍ່ນ້ອງເຈົ້າຕົວ? ໂດຍ ແມວໂຕນະ. ໂອ້ ໄປໃສແຫຼະ? ຢູ່ໄທເດ້. ຢູ່ໄທ ເອົາໄປໄທເລີຍ? ບໍ່ ເພິ່ນເອົາໄປ ເພິ່ນລ້ຽງຢູ່ໄທແມວເພິ່ນ. ໂອ້ ເພິ່ນມາເພິ່ນຍັງຊິເອົາມາລ້ຽງຢູ່. ບໍ່? ຍາມໃດແຫຼະເພິ່ນຊິມາ? ສົງການປີໜ້າ ເພິ່ນວ່າຊິເອົາ ສົງການປີໜ້າ. ສົງການປີນີ້ແມ່ນປີໜ້າ. ປີໜ້າໄດ້ແລ້ວ. ປີໜ້າ. ໂດຍ ເພາະເຮົາຕ້ອງອອກເຮືອທຸກເດືອນ. ບໍ່? ໂດຍ ທິດໜຶ່ງເຮົາຕ້ອງໄດ້ເຂົ້າມາ ແລ້ວກໍ 3 ມື້ 4 ມື້ ແລ້ວກໍຕ້ອງອອກຄືເກົ່າ. ບໍ່? ເບິດປີໜຶ່ງພຸ້ນແຫຼະ ເຮົາຈຶ່ງຊິຢຸດ. ເບິດປີໜຶ່ງພຸ້ນຈຶ່ງຢຸດ. ແລ້ວເຂົາຈຶ່ງຊິປ່ຽນຄົນໃໝ່ອອກເຮືອ. ໂດຍ ໂອ້ ປີກາຍແມ່ເຮົາກຳລັງຊິມາ ລາວກໍເລີຍບໍ່ໄດ້ມາຄືເກົ່າ. ປີກາຍນີ້? ໂດຍ ບໍ່ໄດ້ມາທຸກປີ. ບຸນທະວີກໍເຮັດວຽກ ມື້ນີ້ເຮົາຊິໄດ້ໄປມື້ໃດກໍຍັງບໍ່ທັນໄດ້ໄປຢູ່ວ່າ. ບຸນທະວີໄປເຮັດວຽກຊ່ອຍພໍ່ຊ່າງພຸ້ນແຫຼະ ບ່ອນອ້າຍຮັບງານພຸ້ນແຫຼະ. ເຮົາວ່າພໍ່ຊ່າງວ່າຊິໄດ້ ເຮົາຊິໄດ້ຫຼານແຫຼະ. ຊິໄດ້ຫຼານແຫຼະ. ໄດ້ຫຼານມາອຸ້ມແລ້ວເຮົາ. ບໍ່? ໂດຍ ໄປບໍ່ຮອດ 3 ມື້ 4 ມື້ເດ້. ບໍ່? ໂດຍ. ເຈົ້າຄືເວົ້າເປັນແທ້ ຫຼານແບບໃດບໍ່? ຫຼານລູກບຸນທະວີບໍ່? ໂດຍ ບຸນທະວີຊິໄດ້ເມຍແລ້ວ. ບຸນທະວີຊິໄດ້ເມຍ ເສັດບາດນີ້. 5-6 ມື້ແຫຼະ ອັນນີ້ຈັກມື້ແລ້ວວ່າເພິ່ນໄປ ເພິ່ນວ່າບອກເຮົາ 7 ມື້ເພິ່ນຊິມາ. ຈັກມື້ແລ້ວ? ນ້ອງບຸນທະວີນະ. ໂດຍ. ໂອ້ຍ ຫາກະຫ້າມື້. ຫ້າມື້ຕິ? ແມ່ນ. ເຮົານອນຫ້າຄືນ. ເອົ້າ ລາວ ນ້ອງບຸນທະວີນີ້ໄປຫາເງິນໃດ ລາວໄປຫາເງິນ ພໍໄດ້ຊື້ເຂົ້າກິນເພິ່ນວ່າ. ເຮົາຊິໂຮມເງິນໄວ້ຈັບເບບີຢູ່ສອງໂຕຊິມາ. ບໍ່? ຫຍອກໃສ່ກະປຸກໜຶ່ງ ຊິມາເທື່ອລະໜ້ອຍ ເທື່ອລະພັນ. ບໍ່ ເທື່ອລະໜ້ອຍ ເທື່ອລະພັນ. ເທື່ອບາງເທື່ອກໍ 500 ກີບ. ໄປຫາເງິນ ຢ້ານໄປໄດ້ອັນເງິນຜົມຍາວບໍ່ຈັກມາຈັ່ງໃດ. ເນາະ. ໄປຮອດ ໄປຮອດເພິ່ນຖືເມຍມານຳຕະແລ້ວ. ບໍ່ຍອມເລີຍແນ່ນີ້. ບໍ່ ມາຮອດແລ້ວຖືເມຍມານຳ ຍອມເລີຍບໍ່? ບໍ່ມີເງິນແຕ່ງເດ້ເນາະ. ເຮັດຈັ່ງໃດຊິມີເງິນແຕ່ງ? ເຮົາຊິຢອດກະປຸກໜຶ່ງໄວ້ແລ້ວ ຈັບເບບີສອງຄົນ. ບໍ່ ເອົາໄວ້ຊື້ໄມ້ເດ້. ເອົາເງິນເຈົ້າຫັ້ນແຫຼະໄປແຕ່ງ ແຕ່ງເອື້ອຍໄພ. ບໍ່ໄດ້ໄດ້ ບໍ່ໄດ້ໄດ້. ເອົາໄວ້ຊື້ ເອົາໄວ້ຊື້ໄມ້ຈັບເບບີສອງຄົນກໍ ໂດຍ ອ້າຍຫຍອກຊື່ໆ ເພິ່ນບໍ່ເອົາດອກ ເພິ່ນໄປເຮັດວຽກເຮັດງານນັ້ນແຫຼະ. ບໍ່ຊ່າງວ່າ ບໍ່ຊ່າງບອກ ອ້າວ ບໍ່ຊ່າງບອກແຫຼະ. ໂດຍ ໄປຊ່ວຍເຂົ້າບາດນີ້ ໄປ. ເຂົ້າມັນສຸກແລ້ວ ຖ້າມັນກໍສຸກແລ້ວກໍ ໂອ້ ເຫັນກະຕິກ ສຸກແລ້ວ ບາດນີ້ສຸກແລ້ວ ສຸກແລ້ວ ໄປ ຈັດໄປ ປົງເນາະ. ໂອ້ ເກັບເຂົ້າ ເກັບເຂົ້າເທະ ເຫຍເຮົາ ຍັງກົກວິກຕາຍເບິດບາດນີ້. ຮະ? ວ່າກົກວິກ ໄມ່ໃຊ່ ກົກວິກນີ້ ພໍ່ເຮົາບອກໃຫ້ ພໍ່ເຮົານະ ລາວບອກໃຫ້ສັບຖິ້ມເບິດໂລດ ຮາກມັນກະ. ບໍ່? ໂດຍ ລາວບອກຢ້ານມັນທັບ ແຕ່ພໍມັນໃຫຍ່ຂຶ້ນມາ ຢ້ານມັນທັບເຮືອນ. ພໍ່ເຈົ້າຢູ່ໃສ? ຢູ່ໄທ ລາວບອກ. ຢູ່ໄທ. ພໍ່ ລາວໄດ້ມາປູກກົກວິກ ພໍ່ໃໝ່ບໍ່? ໂດຍ ລາວໄດ້ມາປູກກົກວິກໃຫ້ເຮົາ. ອ້າວ ເຜືອກເຂົ້ານີ້ ຂາຍຕົວນີ້ກ່ອນ. ຂາຍຕົວໃດ? ນີ້ ໄປ ເອົ້າ ຂາຍບໍ່ໄດ້ ຂາຍບໍ່ໄດ້ ຕື່ມ ຕິດໜ້ອຍລະ ຕິດໜ້ອຍ ເຂົາຕິດໜ້ອຍ. ຄັກແລ້ວ ບາດນີ້ມີບ່ອນໄວ້ຕູ້ອີ່ຫຍັງ ມີຕູ້ໄວ້ຂອງຢູ່ຂອງກິນ. ຄັກແລ້ວ ຄັກແລ້ວບາດນີ້. ບໍ່ຕ້ອງຢ້ານແມວ ຢ້ານຢູ່ໄດ້ໝົດນີ້. ແມ່ນ ແມວ ແມວຍຸງຂີ້ແລ້ວບາດນີ້ ເຂົ້າບໍ່ໄດ້ແລ້ວ. ແມວມັນຊິຮ້າຍເຮົາເດ້ແມວ. ຈົກອອກເຂົ້າເກົ່ານະ ໄວ້ໃສ່ຕິບໃຫຍ່ຫັ້ນ. ມັນຈົກບໍ່ໄດ້ ມັນນີ້. ເປັນຫຍັງຄືຈົກ ເບິດ? ໜຽວແນ່ ໜຽວ. ເຂົ້າຊິໜຽວ ແລ້ວເຂົ້າໃໝ່ຫັ້ນ. ເຮືອນເຮົາຄັ້ງແລກບໍ່ມີຫຍັງດອກ ຜີດອກເຮືອນເຮົາ. ຮະ? ເຮືອນເຮົານີ້ບໍ່ຢ້ານຜີດອກ. ເປັນຫຍັງຄືບໍ່ຢ້ານ? ອ້າຍບີວ່າ ຄົນບໍ່ກາງມຸ້ງ ຜີຊິມາຫຼອກ ອ້າຍບີວ່າ ອ້າຍບີບອກເຮົາ ເອົາໃສ່ເຮືອນນອນກາງມຸ້ງມາທິດໜຶ່ງເລີຍ. ບໍ່? ຍັງບໍ່ເຫັນຜີຈັກໂຕ. ແນວນັ້ນຕິ? ມາ ມາ ໃສ່ອັນນັ້ນ ນີ້ ພີ່ວ່າ ຄັນຄົນນອນນີ້ຊິມາຫຼອກ ຄັນໄປບໍ່ກາງມຸ້ງ ນີ້ຊິມາຫຼອກຄົນ. ເຂົ້າມາວ່າ ເຮົາເຮັດໜຶ້ງໄວ້ແລ້ວ ເຮັດເກືອຕົວນັ້ນແຫຼະ ເຂົ້າ ໜຽວເນາະ. ເຂົ້າ ແມ່ບີບອກ ຄັນບໍ່ກິນກໍໜຶ້ງໄວ້ເກືອໝາເກືອແມວ ລາວບອກ. ມັນຢູ່ນຳເຮົາເລີຍ. ແມ່ນ. ມັນຕ້ອງໄດ້ເກືອມັນແຫຼະ. ເອົາໄວ້ນີ້ບໍ່? ໂດຍ ເອົາໄວ້ຊັ້ນລຸ່ມໃຫ້. ຊັ້ນເທິງກໍໄດ້. ເອົາໄວ້ໃນຫັ້ນຕິ ເອົາໄວ້ໃນ ບໍ່ແມ່ນ ໂຕນັ້ນ ຂ້າງພຸ້ນ. ທາງນີ້. ຂຶ້ນຊັ້ນເທິງພຸ້ນ. ນັ້ນລະ ຈິບເຂົ້າກິນນະ. ມື້ອື່ນລ້າງຖ້ວຍ ມີຖ້ວຍໃຫ້ລ້າງຢູ່ມື້ອື່ນ. ລ້າງແລ້ວບໍ່? ຍັງ ມື້ອື່ນໄດ້ລ້າງ. ມື້ອື່ນ ລ້າງເບິດເລີຍ ເອົາມາໄວ້ໃສ? ມື້ອື່ນຈຶ່ງລ້າງ. ໄດ້ ຄ່ຳແລ້ວ ເດ້. ຄ່ຳແລ້ວບໍ່? 5-6 ໂມງແລງ. ຄ່ຳ 5-6 ໂມງແລງເນາະ. ຕີຄືຍັງບໍ່ເປີດວ່າໄຟ ອັນນັ້ນ ເປັນໃດ? ໄຟໂຊລາເຊວເລີຍ. ເອົາໄວ້ໃນ ເກັບມ້ຽນ ຄ່ຳມາກໍໄດ້ເດ້. ອັນນັ້ນກະຮຸ່ງເລີຍ ປຶບ ຄັກແລ້ວບາດນີ້ ພີ່ນ້ອງເອີຍ ເຄື່ອງຄັກ ເບິ່ງ ເບິ່ງເກາະເລີຍ. ມອດໄວ້ ໄປລັອກຕົວນີ້ໄວ້ກ່ອນ ລັອກເລີຍແຕ່ລະຫ້ອງ. ຄັກເລີຍພີ່ນ້ອງເອີຍ ກໍໄດ້. ເອົາ ພໍ່ແມ່ພີ່ນ້ອງເອີຍ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີພີ່ນ້ອງເອີຍ. ບ່າວແກ້ວມາຫານ້ອງເພິ່ນ ກະຕອນນີ້ກະມືດຄ່ຳລົງແລງແລ້ວພີ່ນ້ອງເອີຍເນາະ ກໍໄດ້. ທາງນີ້ກໍມືດຕື້ໆແຫຼະພີ່ນ້ອງ ນີ້ 6 ໂມງປາຍແລ້ວພີ່ນ້ອງ. ຍາມນີ້ມັນຄ່ຳ ຄ່ຳໄວ. ກະບ່າວແກ້ວກໍຍັງຢູ່ທີ່ບ້ານນ້ອງສາຍຟ້າພີ່ນ້ອງເອີຍ ຕອນນີ້ກໍໄດ້. ຈັກໜ້ອຍກໍຊິໄດ້ກັບເມືອແລ້ວພີ່ນ້ອງເອີຍ ກໍໄດ້. ກະຍັງຢູ່ນຳນ້ອງກ່ອນຈັກເລັກຈັກນ້ອຍເນາະພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີພີ່ນ້ອງເດີ. ເອົາ ທາງບ່າວແກ້ວກໍຂອບໃຈຫຼາຍໆເດີ ທາງ FC ຜູ້ຮັບຜູ້ຊົມເນາະ ທາງຜູ້ໃຫຍ່ໃຈດີກໍໄດ້ເນາະ. ຂອບໃຈຫຼາຍໆ ສະບາຍດີເດີພີ່ນ້ອງ ບາຍບາຍ.